ກໍເລີຍຕອນນີ້ນັ່ງໜ້າເສົ້າເລີຍພີ່ນ້ອງເອີຍ ນັ່ງໜ້າເສົ້າ ນັ່ງໜ້າເລະເລີຍເນາະ. ກໍມີແຕ່ທາງບ່າວຍາວກໍເລີຍອອກມາຊີ້ແຈງໜ້ອຍໜຶ່ງເນາະ ແລ້ວກໍຝາກໃຫ້ພີ່ນ້ອງນີ້ ຝາກກົດໄລ້ ກົດແຊ ກົດຕິດຕາມທາງຊ່ອງຢູທູບ ໃນຊ່ວງນີ້ ຝາກຜົນງານຊ່ອງຢູທູບບ່າວຍາວບ້ານປ່ານີ້ເດີພີ່ນ້ອງເດີເນາະ. ເປັນຊ່ອງນ້ອຍເນາະ ຊ່ອງນ້ອຍໆ ເຮັດເພື່ອນີ້ແຫຼະ ເພື່ອມັນເກີດບັນຫາຂຶ້ນມານີ້ແຫຼະພີ່ນ້ອງເອີຍ. ແຕ່ວ່າຍອດວິວກະມັນກະອາດຈະບໍ່ສູ້ຊ່ອງໃຫຍ່ຄືຊ່ອງຫຼັກເຮົາພີ່ນ້ອງເນາະ ເພາະວ່າໃນການມອງເຫັນຄົນກະຈະເຫັນໜ້ອຍພີ່ນ້ອງເອີຍ. ເອົາ ມື້ນີ້ກະເປັນມື້ວັນທີ 14 ເນາະພີ່ນ້ອງ ບ່າວຍາວກະຊິເຂົ້າມາບ້ານພຸ້ນແຫຼະ ກະຊິເຂົ້າເມືອ ເຂົ້າເມືອຫຍັງເກາະພີ່ນ້ອງ ເຂົ້າເມືອອັນ ທາງປ້າບົວວ່າຊິເຮັດຮັບໂຊກໃຫ້ ຫຼືວ່າເຮັດແຕ່ງແກ້ເນາະ ກໍບໍ່ຮູ້ວ່າທາງຝັ່ງໄທເພິ່ນນີ້ເອີ້ນວ່າອີ່ຫຍັງພີ່ນ້ອງເອີຍເນາະ. ເອົາ ແລ້ວກະໃນຄວາມໂຊກຮ້າຍເນາະພີ່ນ້ອງ ໃນຄວາມໂຊກຮ້າຍ ອັນນີ້ບ່າວຍາວວ່າໃນຄວາມໂຊກຮ້າຍທີ່ຊື້ໄກ່ໃຫ້ລູກ ຊ່ອງໂດນແບນພີ່ນ້ອງເອີຍ ແຕ່ວ່າກໍຍັງມີຄວາມໂຊກດີ ມີຄວາມໂຊກດີຕົງທີ່ບ່າວຍາວຖືກເລກນຳລູກພີ່ນ້ອງເນາະ ຖືກເລກນຳນ້ອງສາທິດນັ້ນແຫຼະ ກໍຄືຖືກເລກ 68 ພີ່ນ້ອງ ເມື່ອວານນີ້ກໍຄືເລກໄກ່ເນາະ ຖ້າເປັນບ້ານເຮົາ 68 ກໍເປັນເລກໄກ່ ກະບ່າວຍາວລອງສ່ຽງດວງເບິ່ງພີ່ນ້ອງ ກໍໄດ້ຢູ່ລ້ານແປດ ລ້ານແປດກໍເປັນເງິນໄທກໍພັນກວ່າ ກາບສະບາຍດີເດີພໍ່ແມ່ພີ່ນ້ອງ ສະບາຍດີກັນເບິດຄູ່ສູ່ສູ່ຄົນ ພີ່ນ້ອງເອີຍເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວບ້ານປ່າເດີພີ່ນ້ອງເອີຍ. ເອົ້າ ພີ່ນ້ອງເອີຍ ເປີດພາບ ເປີດບັນຍາກາດມາກະ ພີ່ນ້ອງເອີຍເນາະ ກະຢູ່ເຮືອນຢູ່ຊານ. ສະບາຍດີປີໃໝ່ລາວເດີພີ່ນ້ອງເດີ. ມື້ນີ້ເປັນມື້ທີ 14 ເມສາຍົນ ພີ່ນ້ອງເອີຍເນາະ. ອາກາດຮ້ອນອົບເອົ້າແນ່ນອນ ເພາະວ່າມັນເປັນເດືອນທີ່ຮ້ອນເນາະ ພີ່ນ້ອງເອີຍ. ເອົາ ພໍດີມາພໍ້ມາເຈີກັບຊ່ອງຂອງບ່າວຍາວໃນມື້ນີ້ກໍ ໂອ້ ຈັກຊິແມ່ນ ຊິວ່າຈັ່ງໃດພີ່ນ້ອງເອີຍເນາະ. ຈັກຊິແມ່ນວ່າຈັ່ງໃດ ຄືຢາກເປັນແບບວ່າຢາກໄຫ້ ຢາກຫົວ ຢາກຮ້ອງນະພີ່ນ້ອງເອີຍ. ເນື່ອງຈາກວ່າຊ່ອງໂດນປິດເນາະພີ່ນ້ອງເອີຍ ໄດ້ເປັນເວລາ 7 ມື້ພີ່ນ້ອງເອີຍເນາະ. ກໍຄື ອັນນ່າ ພີ່ນ້ອງພໍຈະຈຳໄດ້ບໍ່ເນາະພີ່ນ້ອງເອີຍ ກໍຄືວານນີ້ທາງບ່າວຍາວເອງໄດ້ໄປຊື້ໄກ່ໃຫ້ທາງນ້ອງສາທິດພີ່ນ້ອງເອີຍ ໂຕລະ 1,500 ເນາະ ແຕ່ເປັນເງິນກີບກໍໂຕລະລ້ານຫັ້ນແຫຼະພີ່ນ້ອງເອີຍ. ກໍຄືຊື້ໃຫ້ເພິ່ນ ເນື່ອງຈາກວ່າ ກໍບໍ່ຢາກໃຫ້ໃຜເວົ້າເຮົາໄດ້ຫັ້ນແຫຼະພີ່ນ້ອງເອີຍ ວ່າເຮົາປະເຮົາຖິ້ມລູກຫັ້ນແຫຼະພີ່ນ້ອງ. ກໍຊື້ໃຫ້ ຄັນບໍ່ຊື້ໃຫ້ກໍບໍ່ແລ້ວຫັ້ນແຫຼະເນາະ. ບ່າວຍາວກໍເລີຍຕັດສິນໃຈຊື້ໃຫ້ເພິ່ນ ແລ້ວກໍຄືຄວາມຄິດບ່າວຍາວນະ ຖ້າວ່າລູກຕັ້ງອົກຕັ້ງໃຈກໍຄືຢາກຄ່ອຍຊື້ໃຫ້ເພິ່ນ ແລ້ວກໍຢາກໃຫ້ເພິ່ນມີອາຊີບເສີມນະພີ່ນ້ອງ ໃນການເພາະພັນໄກ່ຂາຍພີ່ນ້ອງເອີຍເນາະ. ແຕ່ຖ້ານ້ອງເພິ່ນຕັ້ງໃຈນະ ບ່າວຍາວກໍພ້ອມຈະສະໜັບສະໜູນເພິ່ນເນາະພີ່ນ້ອງເອີຍ. ແຕ່ກໍຖ້າເພິ່ນເບື່ອແລ້ວກໍແມ່ນ ກໍເຮັດຈັ່ງໃດພີ່ນ້ອງ ເບື່ອກໍຄືເບື່ອໄປເນາະ. ກໍຖືວ່າເຮົາຕາມໃຈລູກຊະພີ່ນ້ອງເອີຍເນາະ. ຖ້າໂອກາດເພິ່ນມາເນາະພີ່ນ້ອງ ໂອກາດດີ ຖ້າເພິ່ນຕັ້ງອົກຕັ້ງໃຈ ເພິ່ນອາດຊິມາຖືກທາງກໍມີ ເພາະວ່າອາຊີບທຸກມື້ນີ້ນີ້ ມັນກໍຄ່ອນຂ້າງຈະຫາຍາກພີ່ນ້ອງເອີຍເນາະ. ກໍຄືຄົນໃນບ້ານຕອນນີ້ກໍຄ່ອນຂ້າງຈະ ກໍມີຜູ້ເພິ່ນເຮັດໄກ່ຂາຍ ແລ້ວກໍໄດ້ເງິນລຸ້ງເນາະພີ່ນ້ອງເອີຍ. ກໍຖ້າເບິ່ງພີ່ນ້ອງເອີຍ ບ່າວຍາວກໍບໍ່ຢາກເວົ້າໄປຫຼາຍ ບາງເທື່ອກຳລັງຄຶກຄະນອງຢາກຫຼິ້ນໄກ່ຊື່ໆກໍມີເນາະພີ່ນ້ອງເອີຍ. ບາງເທື່ອເພິ່ນຕັ້ງອົກຕັ້ງໃຈຢາກເຮັດອີ່ຫຼີກໍມີ ຫຼືວ່າໄດ້ອີ່ຫຼີກໍມີ ກໍຖ້າເບິ່ງນຳກັນພີ່ນ້ອງເອີຍເນາະ. ກໍບ່າວຍາວກໍບໍ່ຢາກອວຍລູກຫຼາຍພີ່ນ້ອງເອີຍເນາະ. ເອົາ ໂຕນີ້ດຽວຈັ່ງວ່າກັນພີ່ນ້ອງເອີຍ ໂຕນີ້ ແຕ່ວ່າຫຼັກໆທີ່ບ່າວຍາວຈະມາເວົ້າມື້ນີ້ຄືເລື່ອງຊ່ອງບ່າວຍາວ ຕອນນີ້ຊ່ອງໃຫຍ່ເນາະພີ່ນ້ອງ ຫຼືວ່າຊ່ອງບ່າວຍາວ Channel ຕອນນີ້ລະຖືກລົບ ຖືກແບນໄປເປັນເວລາ 7 ມື້ ພີ່ນ້ອງເອີຍເນາະ. ຖືກແຫວນດ້ວຍສາເຫດຫຍັງ ພີ່ນ້ອງເອີຍເນາະ ກໍຄືບ່າວຍາວຈະອອກມາຕັກເຕືອນພໍ່ແມ່ພີ່ນ້ອງ ຫຼືວ່າຫຼາຍຜູ້ຫຼາຍຄົນທີ່ເຮັດຢູທູບຄືກັນ ພີ່ນ້ອງເອີຍເນາະ. ຄືທາງບ່າວຍາວນີ້ໂດນແຫວນ ເນື່ອງຈາກວ່າຕອນຢູ່ເຊໂປນເນາະ ພີ່ນ້ອງເນາະ ຕອນຢູ່ເຊໂປນນີ້ ບ່າວຍາວນະໄດ້ໃຫ້ທາງນ້ອງແຕງຈິງນີ້ຈັບໄກ່ ພີ່ນ້ອງເອີຍ ຈັບໄກ່ ຈັບຊື່ໆເດ້ພີ່ນ້ອງ ບໍ່ໄດ້ເຮັດຫຍັງເລີຍ ຈັບອອກມາຊື່ໆ ຈັບອອກມາຈາກຊຸງຊື່ໆ ບໍ່ໄດ້ວ່າເຮັດທາລຸນ ບໍ່ໄດ້ຈັບຄໍຈັບຫຍັງ ມັນແບບນີ້ເດ້ພີ່ນ້ອງ. ແຕ່ຜົນປາກົດວ່າເພິ່ນບອກວ່າລະເມີດຊຸມຊົນກົດຢູທູບ. ໂອ້ຍ ກໍຄືເພິ່ນບອກວ່າລະເມີດອັນກົດຊຸມຊົນ ອັນຊ່ອງຢູທູບ ພີ່ນ້ອງ ບ່າວຍາວກໍຈັກຊິວ່າຈັ່ງໃດ. ແລ້ວທີນີ້ເພິ່ນເຕືອນມາແລ້ວຄັ້ງໜຶ່ງ ພີ່ນ້ອງເອີຍ ກະມື້ວານນີ້ນະ ພີ່ນ້ອງເອີຍ ກະດ້ວຍຄວາມທີ່ເຮົານະຢາກຖ່າຍຄລິບລົງຊ່ອງຢູທູບວ່າໄກ່ພັນນີ້ມັນງາມບໍ່ ຢາກໃຫ້ພີ່ນ້ອງເອັຟຊີຄອມເມັນເຂົ້າມາລອງເບິ່ງວ່າໄກ່ພັນນີ້ບ່າວຍາວຊື້ໃຫ້ລູກນີ້ມັນງາມບໍ່ ໂອເຄບໍ່ ປະມານນີ້ນະ ພີ່ນ້ອງເນາະ. ເພາະວ່າທາງບ່າວຍາວກໍບໍ່ເຄີຍຊື້ໄກ່ແພງຈັກເທື່ອ ໂຕລະລ້ານ ພີ່ນ້ອງເອີຍເນາະ. ໂຕລະລ້ານ ຫຼືວ່າໂຕລະ 1,500 ກໍຄື ແລ້ວກະບ່າວຍາວກໍບໍ່ໄດ້ຖ່າຍຫຼາຍປານໃດ ພີ່ນ້ອງ ຖ່າຍຊັອດແຕ່ໂຕທີ່ບ່າວສີເນາະ ບ່າວສີທອງ ນ້ອງເພິ່ນກະຫວ່ານເຂົ້າ ເອີ້ນໄກ່ກຸກ ກຸກ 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 ມາຊື່ໆເລີຍ ພີ່ນ້ອງເອີຍ. ແຕ່ຜົນປາກົດວ່າລະເມີດກົດຊຸມຊົນເພິ່ນບໍ່ໄດ້ ພີ່ນ້ອງເອີຍ ກໍຄືຈັກຊິວ່າຈັ່ງໃດ ນຳອອກເລີຍ ພີ່ນ້ອງ ນຳຊ່ອງບ່າວຍາວອອກເລີຍ ກໍຄືໃຫ້ເວລາເປັນ 7 ມື້ວ່າຊັ້ນ. ມື້ນີ້ວັນຫຍັງກໍເນາະ ວັນຈັນເນາະ ກໍຄືຊິຄົບຮອບວັນຈັນຕອນແລງພຸ້ນແຫຼະ ພີ່ນ້ອງເອີຍ ເພິ່ນຈັ່ງຊິປົດບລັອກໃຫ້ເນາະ. ຊຶ່ງທີມງານເຮົານີ້ໂດນນີ້ ກະຊິແມ່ນທາງບ່າວດີເນາະ ພີ່ນ້ອງເອີຍ ບ່າວດີກະໂດນແລ້ວ ແລ້ວກະທາງບ່າວຈັນ ບ່າວຈັນນີ້ໂດນສອງເທື່ອເນາະ ແລ້ວກະບ່າວເຜິ້ງ ພີ່ນ້ອງເອີຍເນາະ ບ່າວເຜິ້ງ ແລ້ວກະນ້ອງພັດໄຊ ພີ່ນ້ອງເອີຍເນາະ. ກະຕັ້ງແຕ່ເຮັດຢູທູບມາເດ້ ພີ່ນ້ອງເອີຍເນາະ ບ່າວຍາວເຮັດຢູທູບມາ 4-5 ປີ ກະບໍ່ເຄີຍວ່າຈະໂດນ ວ່າບໍ່ຄິດວ່າຈະໂດນແບນແນວນີ້ອີກເທື່ອ ພີ່ນ້ອງ. ບັດຊິມາຕາຍ ຕາຍຍ້ອນໄກ່ ພີ່ນ້ອງເນາະ. ແລ້ວກະກົດຊຸມຊົນນີ້ໜ້າຈະແມ່ນເດັກນ້ອຍພ້ອມ ພີ່ນ້ອງ ເດັກນ້ອຍບໍ່ໃສ່ເສື້ອຜ້າບໍ່ ເດັກນ້ອຍປະເປືອຍບໍ່ ພີ່ນ້ອງເອີຍເນາະ. ເດັກນ້ອຍຂຶ້ນຕົ້ນໄມ້ນີ້ສຳຄັນເລີຍຄືກັນ ພີ່ນ້ອງເອີຍເນາະ. ກະບໍ່ຮູ້ວ່າເປັນເພາະສາເຫດຫຍັງ ພີ່ນ້ອງເອີຍ ທີ່ມັນເປັນຫຍັງຄືວ່າລະເມີດບໍ່ໄດ້ ພີ່ນ້ອງເອີຍ. ກໍເລີຍຕອນນີ້ນັ່ງໜ້າເສົ້າເລີຍ ພີ່ນ້ອງເອີຍ ນັ່ງໜ້າເສົ້າ ນັ່ງໜ້າແຫຼ້ເລີຍເນາະ. ກໍມີແຕ່ທາງບ່າວຍາວກໍເລີຍອອກມາຊີ້ແຈງໜ້ອຍໜຶ່ງເນາະ ແລ້ວກໍຝາກໃຫ້ພີ່ນ້ອງນີ້ ຝາກກົດໄລ້ ກົດແຊ ກົດຕິດຕາມທາງຊ່ອງຢູທູບ ໃນຊ່ວງນີ້ ຝາກຜົນງານຊ່ອງຢູທູບບ່າວຍາວບ້ານປ່ານີ້ເດີ ພີ່ນ້ອງເດີເນາະ. ເປັນຊ່ອງນ້ອຍເນາະ ຊ່ອງນ້ອຍໆ ເຮັດເພື່ອນີ້ແຫຼະ ເພື່ອມັນເກີດບັນຫາຂຶ້ນມານີ້ແຫຼະ ພີ່ນ້ອງເອີຍ. ແຕ່ວ່າຍອດວິວກະມັນກະອາດຈະບໍ່ສູ້ຊ່ອງໃຫຍ່ຄືຊ່ອງຫຼັກເຮົາ ພີ່ນ້ອງເນາະ. ເພາະວ່າໃນການມອງເຫັນຄົນກໍຈະເຫັນໜ້ອຍ ພີ່ນ້ອງເອີຍ. ເອົາ ມື້ນີ້ກໍເປັນມື້ວັນທີ 14 ເນາະ ພີ່ນ້ອງ. ບ່າວຍາວກໍຊິເຂົ້າມາບ້ານພຸ້ນແຫຼະ ກໍຊິເຂົ້າເມືອ ເຂົ້າເມືອຫຍັງເກາະ ພີ່ນ້ອງ ເຂົ້າເມືອອັນ ທາງປ້າບົວວ່າຊິເຮັດຮັບໂຊກໃຫ້ ຫຼືວ່າເຮັດແຕ່ງແກ້ເນາະ ກໍບໍ່ຮູ້ວ່າທາງຝັ່ງໄທເພິ່ນນີ້ເອີ້ນວ່າອີ່ຫຍັງ ພີ່ນ້ອງເອີຍເນາະ. ເອົາ ແລ້ວກະໃນຄວາມໂຊກຮ້າຍເນາະ ພີ່ນ້ອງ ໃນຄວາມໂຊກຮ້າຍ ອັນນີ້ບ່າວຍາວວ່າໃນຄວາມໂຊກຮ້າຍທີ່ຊື້ໄກ່ໃຫ້ລູກ ຊ່ອງໂດນແບນ ພີ່ນ້ອງເອີຍ. ແຕ່ວ່າກໍຍັງມີຄວາມໂຊກດີ ມີຄວາມໂຊກດີຕົງທີ່ບ່າວຍາວຖືກເລກນຳລູກ ພີ່ນ້ອງເນາະ ຖືກເລກນຳນ້ອງສາທິດນັ້ນແຫຼະ ກໍຄືຖືກເລກ 68 ພີ່ນ້ອງເອີຍ. ມື້ວານນີ້ກໍຄືເລກໄກ່ເນາະ ຖ້າເປັນບ້ານເຮົາ 68 ກໍເປັນເລກໄກ່. ກະບ່າວຍາວລອງສ່ຽງດວງເບິ່ງ ພີ່ນ້ອງເອີຍ ກໍໄດ້ຢູ່ 1,800,000. ລ້ານແປດກໍເປັນເງິນໄທກໍພັນກວ່າບາດ ພີ່ນ້ອງ ກໍບໍ່ຮອດ 2000 ຊ້ຳເນາະ ພັນກວ່າບາດ 1800 1700 ນີ້ແຫຼະ ພີ່ນ້ອງ ຢູ່ລາວໆນີ້ 1700 1800 1900 ນີ້ແຫຼະເນາະ ບໍ່ຮອດ 2000 ຊ້ຳ ພີ່ນ້ອງເອີຍ. ກຳລັງດີໃຈເດ້ ພີ່ນ້ອງເອີຍເນາະ ກຳລັງດີໃຈ ໂອ້ ລູກຊາຍໃຫ້ເຮັງແລ້ວວ່າຊັ້ນ ຊື້ໄກ່ໃຫ້ລູກ ໄດ້ຄ່າໄກ່ໃຫ້ລູກຄືນແລ້ວ ໄດ້ຄ່າໄກ່ທີ່ຊື້ໃຫ້ລູກນະກັບຄືນມາແລ້ວວ່າຊັ້ນ ພີ່ນ້ອງເອີຍເນາະ. ແຕ່ຜົນປາກົດວ່າ ໂອ້ຍ ຊ່ອງໂຫຼນແຫວນ ພີ່ນ້ອງເອີຍເນາະ ຊ່ອງໂຫຼນແຫວນ ກໍຖາມວ່າມັນບໍ່ຄຸ້ມນະ ພີ່ນ້ອງ ມັນບໍ່ຄຸ້ມເນາະ ບໍ່ຄຸ້ມກັບຊ່ອງເຮົາ ເພາະວ່າໃນການຊ່ອງເຮົາໂດນແບນນີ້ນະ ມັນກໍຊິເຮັດໃຫ້ການມອງເຫັນຄົນນີ້ໜ້ອຍລົງອີກເດ້ ພີ່ນ້ອງເອີຍເນາະ. ປິດແລ້ວກໍຈະຄ້າຍໆວ່າປິດກັ້ນເຮົາໄປເລີຍເດ້ ພີ່ນ້ອງເອີຍເນາະ ປິດກັ້ນຊ່ອງເຮົາໄປເລີຍ. ເອົາ ນີ້ແຫຼະກໍຕາມແຕ່ເດີພີ່ນ້ອງເດີເນາະ ກະຍັງໄຄກວ່າບໍ່ຖືກພີ່ນ້ອງເອີຍ ຍັງໄຄກວ່າບໍ່ໄດ້ເນາະ. ຊັ້ນແຮງຊິແຮງເຈັບແຮງໝິ່ນນະພີ່ນ້ອງ. ແຕ່ວ່ານີ້ກໍຍັງມີຄວາມໂຊກຮ້າຍ ກໍຍັງມີຄວາມໂຊກດີເຂົ້າມາເນາະພີ່ນ້ອງເອີຍ. ເອົາ ຝາກເປັນກຳລັງໃຈໃຫ້ເດີພີ່ນ້ອງເດີ. ກະບໍ່ຮູ້ວ່າຈະໄດ້ອອກໄປເຮັດວຽກມື້ໃດພີ່ນ້ອງ ເພາະວ່າໃນຊ່ວງນີ້ກະເປັນເທດສະການປີໃໝ່ສົງການ ກະ ໂອ້ ຖືວ່າຢຸດຍາວພີ່ນ້ອງເອີຍ. ສຳລັບບ່າວຍາວກະແທບຈະບໍ່ໄດ້ອອກໄປໃສເລີຍພີ່ນ້ອງ ຕັ້ງແຕ່ລົງມາບໍ່ໄດ້ອອກໄປຂ້າງນອກເລີຍເນາະ. ມື້ວານກ່ອນນັ້ນກະພານ້ອງແຣັບເຕີເຂົ້າໄປຫຼິ້ນ ມື້ວານນີ້ກະພານ້ອງແຣັບເຕີເຂົ້າໄປຫຼິ້ນຄືກັນຫັ້ນນະ. ມື້ນີ້ວ່າຊິເຂົ້າໄປສົງນ້ຳອີ່ພໍ່ອີ່ແມ່ພີ່ນ້ອງເນາະ. ບ່າວດີມາແລ້ວບໍ່ເນາະ ເບິ່ງ. ຮັລໂຫຼ ທ້າວ ເຈີກັນຢູ່ໃສທ້າວ? ຂ້ອຍກຳລັງຮອດບ້ານໃໝ່. ມາຢູ່ເຮືອນພີ້ເດີ ມາຮັບຂ້ອຍຢູ່ເຮືອນພີ້ກໍໄດ້. ທາງບ່າວດີພີ່ນ້ອງເອີຍເນາະ ລຸ້ນເດີພີ່ນ້ອງເດີ. ມື້ນີ້ກະທາງບ່າວດີຊິເອົາບ່າວຍາວໄປຖ້າລຸ້ນເບິ່ງພີ່ນ້ອງເອີຍ. ມີການເຊີໄພຣສ໌ກັນເກີດຂຶ້ນຢູ່ເດ້ພີ່ນ້ອງເອີຍ. ທາງບ່າວດີມື້ນີ້ກໍໄດ້ເນາະ ກໍບໍ່ຢາກເວົ້າຫຍັງຫຼາຍ ເພາະວ່າດຽວມັນຊິເປີດເຜີຍ. ເອົາ ມີແຕ່ນັ້ນແຫຼະພີ່ນ້ອງເອີຍ. ແລ້ວກໍຝາກກົດໄລກົດແຊ ຝາກຕິດຕາມທາງຊ່ອງບ່າວຍາວບ້ານປ່ານີ້ເດີພີ່ນ້ອງເດີເນາະ. ກະຈັກຊິວ່າຈັ່ງໃດເນາະ ກະເດ້ເຂົ້າກັບໝ່ອງເລີຍພີ່ນ້ອງເອີຍເນາະ. ທຸກເທົ່າໃດແຮງຊ້ຳ ປ້ຳເທົ່າໃດແຮງຈິດຫັ້ນນະພີ່ນ້ອງເອີຍ ເພິ່ນວ່າເນາະ. ແຕ່ກະຢ່າແຫຼະ ເຮົາເຮັດເຮົາເອງພີ່ນ້ອງ. ຄືມື້ວານນີ້ກໍບ່າວຍາວກໍພະຍາຍາມຫຼີກລ່ຽງຫັ້ນນະພີ່ນ້ອງ ບໍ່ໃຫ້ເຫັນໄກ່ໜ້ອຍທີ່ສຸດ ບໍ່ໃຫ້ເຫັນຕອນຈັບໄກ່ໜ້ອຍທີ່ສຸດ. ກໍຍັງເຫັນຢູ່ ກໍຍັງບໍ່ລອດຢູ່ພີ່ນ້ອງເນາະ. ແທ້ ເພາະວ່າຕອນຈັບໄກ່ນະ ນ້ອງສາທິດກັບນ້ອງສີເພິ່ນນະ ແທບຈະບໍ່ໄດ້ເຫັນເລີຍຕອນຈັບນະພີ່ນ້ອງເນາະ. ເມື່ອຍພີ່ນ້ອງເອີຍ ຈັກຊິວ່າຈັ່ງໃດ. ເອົາ ສຳລັບມື້ວານນີ້ກະພານ້ອງສາທິດເພິ່ນໄປເບິ່ງໄກ່ພີ່ນ້ອງເອີຍ ໄກ່ຊົນໄກ່ຕີຫັ້ນແຫຼະ. ແຕ່ວ່າກະຜົນປາກົດກໍຄືໂດນແບນພີ່ນ້ອງເອີຍ. ຊ່ອງບ່າວຍາວກໍຄືບໍ່ມີຫຍັງຫຼາຍ ທາງບ່າວຍາວອອກມາຕັກເຕືອນໝູ່ຄູ່ ຜູ້ທີ່ເຮັດຊ່ອງຢູທູບເນາະ ຫຼືວ່າຫຼາຍຜູ້ຫຼາຍຄົນອາດຈະຍັງບໍ່ຮູ້ ກໍໃຫ້ລະມັດລະວັງກັນໃນຈຸດນີ້ພີ່ນ້ອງເອີຍ. ຖ້າມັນເປັນຫຍັງມາແຫຼະ ເສຍເວລາເຮົາຫັ້ນແຫຼະພີ່ນ້ອງເອີຍເນາະ. ໃຫ້ລະມັດລະວັງ ກະຖ້າໃຜຢາກມີແຜນສຳລອງ ກໍຄືຕັ້ງຊ່ອງຢູທູບຂຶ້ນມາອີກຊ່ອງໜຶ່ງ ເພື່ອເປັນຊ່ອງສຳລອງ. ຖ້າມັນເກີດໃນກໍລະນີຄືບ່າວຍາວນີ້ ຊິໄດ້ມີຊ່ອງສຳລອງຖ່າຍຊ່ອງນີ້ລົງໄປພີ່ນ້ອງເອີຍເນາະ. ແລ້ວພີ່ນ້ອງ ບ່າວດີສົ່ງນີ້ມາເນາະ. ໂອເຄ ຖ້າໂອເຄ ດຽວຂ້ອຍແລ່ນໄປ. ໂອເຄ ໂອເຄ ຖ້າ ອັນນັ້ນພີ່ນ້ອງເອີຍ ຄືອອກມາຕັກ ບ່າວຍາວບໍ່ໄດ້ວ່າຫຍັງ ບ່າວຍາວຄືອອກມາຕັກເຕືອນໝູ່ຄູ່ ຜູ້ທີ່ເຮັດຢູທູບໃນຕອນນີ້ເນາະ ຖ້າວ່າໃຜຍັງບໍ່ຮູ້ວ່າອັນໃດມັນຜິດກົດຊຸມຊົນ ກໍຄື ໜຶ່ງ ຄືຄົນແກ້ເສື້ອ, ສອງ ຄືຄົນສູບຢາ ຫຼືວ່າດູດບຸຫຼີ່ນີ້ພີ່ນ້ອງ ແລະ ສາມ ກໍແມ່ນຄືເດັກນ້ອຍປະເປືອຍ ເດັກນ້ອຍບໍ່ໃສ່ເສື້ອຜ້າ ພາບໂປ້ ຫຼືວ່າເດັກນ້ອຍຂຶ້ນຕົ້ນໄມ້ຕົ້ນຕອກແບບຊີ້ກໍບໍ່ໄດ້ອີກພີ່ນ້ອງ. ສີ່ ຄືໄກ່ແຫຼະພີ່ນ້ອງເອີຍ. ສີ່ ກໍຄືໃນຕອນບໍ່ຍາວນີ້ໄກ່ ນີ້ໄດ້ ຄືນີ້ໃດກໍໄດ້ນະ ຂ້ອຍຜິດເຈົ້ານີ້ ເຈົ້າເຮັດ ແຄ່ເຈົ້າຖ່າຍຂ້ອຍໜຶ່ງກໍຜິດຫັ້ນນະພີ່ນ້ອງ. ແລະ ຫ້ານີ້ຮູ້ສຶກວ່າເປັນໜູ ໜູທີ່ເຮົາກິນພີ່ນ້ອງ. ໜູນີ້ຈະບໍ່ແດງເນາະພີ່ນ້ອງ ແຕ່ວ່າມັນຈະເຫຼືອງ ເຫຼືອງນີ້ກໍເຮັດໃຫ້ໂຄສະນາເຮົາບໍ່ເຂົ້າ ຫຼືວ່າຄລິບທີ່ເຮົາຖ່າຍລົງໄປນີ້ກໍບໍ່ໄດ້ເງິນຈາກໂຄສະນາ ພີ່ນ້ອງເອີຍເນາະ. ກໍຄືອອກມາຕັກເຕືອນກັນປະມານນີ້ພີ່ນ້ອງເອີຍ. ກໍມັນກໍຄ່ອນຂ້າງຈະອັນລະອັນລະຢ່າງພີ່ນ້ອງເອີຍ ສຳລັບຜິດກົດຊຸມຊົນເນາະ ອັນລະອັນລະຢ່າງ ອັນໃນການລະເມີດນີ້ພີ່ນ້ອງເອີຍ. ແລ້ວກໍຮູ້ສຶກວ່າມີຫຍັງແດ່ພີ່ນ້ອງທີ່ໃຫ້ລະມັດລະວັງ ກໍຄືກອກນະພີ່ນ້ອງ ກອກອັນໃຫຍ່ໆນະ ທີ່ຢູ່ທາງລາວໃຕ້ເພິ່ນສູບນະ ກໍບໍ່ໄດ້ຄືກັນ ຜິດ ເຮັດນັ້ນກໍຜິດຄືກັນພີ່ນ້ອງເອີຍ ຜິດຮ້າຍແຮງຄືກັນ. ກະບັງທີ່ເພິ່ນສູບໃຫຍ່ໆນະ ລະວັງເດີພີ່ນ້ອງເດີ ໂຕນະ ອອກມາຕັກເຕືອນກັນໄວ້ເດີພີ່ນ້ອງ. ຜູ້ໃດທີ່ ຫຼືວ່າຜູ້ໃດທີ່ມີອັນນ່າ ຄວາມຄິດເຫັນແນວໃດ ຫຼືວ່າສິ່ງທີ່ບ່າວຍາວຍັງບໍ່ຮູ້ ກໍຄອມເມັນເຂົ້າມາໄດ້ເດີພີ່ນ້ອງເດີ. ໃຕ້ຄອມເມັນບ່າວຍາວ ດຽວບ່າວຍາວເຂົ້າໄປອ່ານເບິ່ງພີ່ນ້ອງ ວ່າບ່າວຍາວເວົ້າຜິດເວົ້າຖືກຫຼືບໍ່ພີ່ນ້ອງເນາະ. ອັນນີ້ກໍຢ້ານຢູ່ເດ້ພີ່ນ້ອງເອີຍ ເວົ້າເລື່ອງໄກ່ນີ້ກໍຈັກວ່າຊິຜິດແມ່ນເພິ່ນບໍ່ຈັກນີ້ພີ່ນ້ອງ ເວົ້າຊື່ກໍບໍ່ໄດ້ບໍ່ຈັກເນາະ. ໂອ້ຍ ເຮັດຫຍັງກໍຢ້ານໄປເບິດເດ້ພີ່ນ້ອງເອີຍ ຖ້າມັນເກີດຫຍັງມາແລ້ວ ເຮົາຢ້ານໄປເບິດຕອນນີ້. ເອົ້າ ພີ່ນ້ອງເອີຍ ຖ້າເບິ່ງນຳກັນວ່າພີ່ນ້ອງເພິ່ນມີຄວາມຄິດເຫັນແນວໃດ ວ່າບ່າວຍາວເວົ້າຜິດເວົ້າຖືກບໍ່ເນາະ ກໍໃຫ້ຄຳແນະນຳກັນເຂົ້າມາໄດ້ເດີພີ່ນ້ອງເດີເນາະ ວ່າບ່າວຍາວເວົ້າຜິດເວົ້າຖືກບໍ່ພີ່ນ້ອງເອີຍເນາະ. ແລະ ຄຳຫຍາບຄາຍກໍບໍ່ໄດ້ເດ້ພີ່ນ້ອງເອີຍ ຊ່ອງຢູທູບນີ້. ແລ້ວກະສອງກໍແມ່ນລິຂະສິດ ໂຕລິຂະສິດນີ້ກໍ ປາດໂທ້ ແຮງຮ້າຍແຮງເລີຍພີ່ນ້ອງ ຢາກນຳ ເພິ່ນຢາກເອົາຊ່ອງເຮົາອອກເລີຍ ໂຕນີ້ແຮງໜັກກວ່າພີ່ນ້ອງເອີຍເນາະ. ເອົ້າ ນີ້ຄືລົດນ້ອງນິວບໍ່? ບໍ່ແມ່ນເນາະ ຈັກໄປທາງໃດພີ່ນ້ອງເອີຍ. ນ້ອງນິວຊ່ວງນີ້ກໍບໍ່ເຫັນຫົວໜ້າເນາະ ໄປຫານ້ອງນ້ອຍບໍ່? ໄປຫຼິ້ນສົງການນຳນ້ອງນ້ອຍບໍ່ ນ້ອງນິວນີ້ພີ່ນ້ອງເອີຍເນາະ. ບ່າວຍາວກໍຍັງບໍ່ໄດ້ໄປຫານ້ອງເພິ່ນຢູ່ພີ່ນ້ອງເອີຍ ກໍເພາະວ່າມັນເປັນມື້ວັນແຫ່ງຄອບຄົວ ແລ້ວກໍຢູ່ໄປຢູ່ໄປເລື້ອຍ ບັດບໍ່ໄດ້ອອກໄປໃສເລີຍພີ່ນ້ອງເອີຍເນາະ. ກໍຄິດບໍ່ຍິງຍາວເລີຍຫັ້ນແຫຼະພີ່ນ້ອງເອີຍ. ເອົ້າ ສຳລັບຄລິບນີ້ກໍມີແຕ່ທາງບ່າວຍາວເອງກໍຝາກໃຫ້ເດີພີ່ນ້ອງເດີ ຝາກພໍ່ແມ່ພີ່ນ້ອງ FC ເບິດສູ່ສູ່ຄົນເນາະພີ່ນ້ອງເອີຍ ເຂົ້າມາເປັນກຳລັງໃຈໃຫ້ທາງຊ່ອງຢູທູບນ້ອຍໆ ອັນທາງຊ່ອງບ່າວຍາວບ້ານປ່າໃຫ້ແດ່ເດີພີ່ນ້ອງເດີເນາະ. ຊ່ອຍເບິ່ງຄົນລະໄລ້ ຄົນລະແຊພີ່ນ້ອງເອີຍເນາະ. ກະຜິດແມ່ນແນວໃດກະຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍ. ຝາກເປັນກຳລັງໃຈໃຫ້ບ່າວຍາວຄືເກົ່າຫັ້ນແຫຼະພີ່ນ້ອງເອີຍເນາະ. ກະບໍ່ມີພໍ່ແມ່ພີ່ນ້ອງທຸກມື້ນີ້ ບ່າວຍາວກໍຄືຊິຢູ່ບໍ່ໄດ້ພີ່ນ້ອງເອີຍເນາະ. ກະອາໄສຈາກຍອດວິວ ອາໄສຈາກກົດໄລ້ກົດແຊພໍ່ແມ່ພີ່ນ້ອງລ້ວນໆ ພີ່ນ້ອງເອີຍເນາະ. ແລ້ວກະມີຜູ້ມັກຜູ້ບໍ່ມັກເຮົາກະບໍ່ເປັນຫຍັງພີ່ນ້ອງເອີຍເນາະ. ບ່າວຍາວ ເລື່ອງນີ້ບ່າວຍາວທຳໃຈແລ້ວພີ່ນ້ອງເອີຍ. ມີຄົນຮັກແລ້ວກໍຕ້ອງມີຄົນຊັງເຮົາ ມີຄົນຊັງແລ້ວກໍຕ້ອງ ບ່າວຍາວກໍຄິດວ່າຕ້ອງມີຄົນຮັກຢູ່ ແຕ່ຊິໜ້ອຍຊິຫຼາຍກໍບໍ່ເປັນຫຍັງພີ່ນ້ອງເອີຍ. ບ່າວຍາວເຊື່ອວ່າໂລກນີ້ໃບນີ້ຕ້ອງທຸກຄົນ ແຫວນຄຳ ຮັລໂຫຼ ໂອ້ຍ ຮັລໂຫຼ ອອກມາເດ້ ອອກມາໄວແທ້. ເອົາ ອັນເລີຍ ອັນນັ້ນເດ້ ເລີຍ ອັນນ້ອງໝໍກຸ້ມຂຶ້ນມາເດ້ ຜົວໂຕບໍ່ຮູ້ບໍ່ ອັນປ້ຳ ຮະ? ຢູ່ຮ້ານອາຫານຊາຍບ້ານເກົ່າ. ເຈົ້າຢູ່ໃສເກາະ? ອັນນີ້ ອັນປີ້ງແບ້ນີ້ ຮ້ານພໍ່ຫຍັງພໍ່? ຮ້ານນີ້ພໍ່ຫຍັງ? ໝົກເຂົາ. ອັນຮ້ານປີ້ງແບ້ພໍ່ເຂົານີ້ ຈະຈັກຢູ່ບໍ່? ຮ້ານເຂົາເຈົ້າເຮັດຈີ່ ຄົວ. ໄດ້ປະ? ເອົາເລີຍ ຂຶ້ນ ເຈົ້າຢູ່ໃສຕອນນີ້? ຢູ່ສີ່ແຍກອາຫານບ່ອນເກົ່າຫັ້ນເດ້. ອາຫານບ່ອນເກົ່າ. ເອົ້າ ໄປຫຍັງອາຫານບ່ອນເກົ່າ? ເອົ້າ ອັນເລີຍລົງໝໍກຸມຂຶ້ນມາພີ້ນາເຮີ້ຍ. ທາງຂົວສົມປ່ອຍພີ້ໄດ໋. ໄປທາງຂົວສົມປ່ອຍ. ເອົາໄປຂົວຫຍັງເກາະນີ້ ເພາະຂົວຫຍັງເກາະ? ເອີ ກໍເລື່ອງໝໍກຸມຂຶ້ນມາຫັ້ນແຫຼະ. ເຫັນແລ້ວ ເຫັນແລ້ວ ຮ້ານປີ້ງແບ້ນະ.